ະບາຍດີພີ່ນ້ອງ ສະບາຍດີ. ມື້ນີ້ກໍມາພໍ້ກັນອີກພີ່ນ້ອງ. ມື້ນີ້ກໍມາຢູ່ໄຮ່ຢູ່ນາເດີພີ່ນ້ອງເດີ. ມາຈອບເບິ່ງໝາກຖົ່ວເດ້ ຖຽງນາກໍໄດ້ທາງເບື້ອງຫຼັງນີ້. ມື້ນີ້ກໍມາຢູ່ໄຮ່ຢູ່ນາພີ່ນ້ອງ ມາເຝົ້າສວນໝາກຖົ່ວ ແລ້ວກະເຝົ້າຕາກ້າ ຢູ່ເບິ່ງນະ ຊິເປັນຕາກ້າພີ່ນ້ອງ. ແຕ່ວ່າມື້ນີ້ກະມາເບິ່ງສວນໝາກຖົ່ວ ຫຼາຍມື້ແລ້ວບໍ່ໄດ້ມາ. ມື້ນີ້ກະມາເບິ່ງ ກະປູກໄດ້ປະມານໝ່ອງທິດໜຶ່ງພີ່ນ້ອງ. ປູກໄດ້ປະມານທິດໜຶ່ງ ກະມາເບິ່ງນຳກັນເດີພີ່ນ້ອງເດີ. ໝາກຖົ່ວປະມານທິດໜຶ່ງນີ້ຊິສ່ຳໃດ ກະຖືວ່າງາມສົມຄວນພີ່ນ້ອງ ກະງາມສົມຄວນເດີພີ່ນ້ອງເດີ. ໄປເບິ່ງນຳກັນພີ່ນ້ອງ ໄປເບິ່ງນຳກັນ. ພີ່ນ້ອງ ອັນນີ້ຄືໝາກຖົ່ວທີ່ເປັນຕົ້ນໄດ້ປະມານທິດໜຶ່ງ ແຕ່ກະບໍ່ຮູ້ຄັກວ່າມື້ປູກ ລືມມື້ປູກ ກະຊິປະມານທິດໜຶ່ງນີ້ແຫຼະ. ກຳລັງເລີ່ມຂຽວ ເລີ່ມໃສ່ຝຸ່ນໃສ່ປຸຍໃຫ້ມັນ ກະຫຼາຍມື້ບໍ່ໄດ້ມາເບິ່ງ ກະພາພີ່ນ້ອງມາເບິ່ງ. ອັນນີ້ຊິເປັນຂັ້ນຕອນທີໜຶ່ງພີ່ນ້ອງ ນີ້ ເປັນຂັ້ນຕອນທີໜຶ່ງ. ແລ້ວກະເບື້ອງນີ້ກະມີພີ່ນ້ອງເດ້. ເບື້ອງນີ້ກະມີ ຢູ່ນີ້ກະຊິປະມານ 10 ແຖວ ກຳລັງງາມພີ່ນ້ອງ. ອັນເດ້ ເຫັນບໍ່? ກຳລັງງາມເນາະພີ່ນ້ອງເນາະ. ກໍມາເບິ່ງໄປພ້ອມໆກັນພີ່ນ້ອງເດ້ ປະມານນີ້ແຫຼະ. ໝາກຖົ່ວອັນນີ້ໄດ້ທິດໜຶ່ງ ປະມານທິດໜຶ່ງ. ແຕ່ວ່າມື້ນີ້ກະພາພີ່ນ້ອງມາເບິ່ງ ແລ້ວກະມາຊົມບັນຍາກາດກັບທຳມະຊາດ ຢູ່ທົ່ງໄຮ່ທົ່ງນາພີ່ນ້ອງ. ເຂົ້າກ້າກໍຍັງບໍ່ທັນເກີດງອກ ເພາະວ່າມື້ຫວ່ານກໍບໍ່ມີນ້ຳ. ເດ້ພີ່ນ້ອງ ເຂົ້າກ້າເບື້ອງໜ້າ. ຍັງບໍ່ເກີດງອກພີ່ນ້ອງ. ເດ້ ບໍ່ມີນ້ຳເດ້ນີ້ນະ. ຫວ່ານແຫ້ງ ຫວ່ານຜົງ ຝົນບໍ່ຕົກ ຝົນບໍ່ມາພີ່ນ້ອງ. ກໍປະມານນີ້ແຫຼະພີ່ນ້ອງ. ອັນນີ້ຊິເປັນສອບເປົ່າ ສຽບໝາຍໄວ້ຕາກ້າຢ້ານງົວມາ ເພື່ອໃຫ້ເຈົ້າຂອງງົວເຫັນວ່າ ໂອ້ ຢູ່ຫັ້ນມີຕາກ້າ. ອັນນີ້ກໍຊິເປັນກໍໄມ້ພີ່ນ້ອງ ກໍໄມ້ບົງ ຢູ່ແຄມໜອງ ປູກໄວ້ອາໄສກິນຍອດມັນ ກິນໜໍ່ມັນ ເພາະວ່າມັນອຶດແລ້ວພີ່ນ້ອງ. ຍາມນີ້ຊິໄປຫາທາງໃດມັນກໍຍາກ ອາໄສກິນອັນເຄື່ອງທີ່ເຮົາປູກ ເຄື່ອງທີ່ເຮົາລ້ຽງ. ອັນນີ້ເປັນກໍໄມ້ທີ່ເອົາມາປູກ ເອົາມາຈາກປ່າຈາກດົງ ມາຈາກຫ້ວຍ ປູກໄວ້. ອັນນີ້ໂຮງງານຖ່ານ ໂຮງງານຂະໜາດນ້ອຍ ຊິເປັນໂຮງງານຖ່ານເດ້ພີ່ນ້ອງ ຖ່ານກໍໄດ້. ອັນນີ້ຊິເປັນຖຽງນາ ອັນນີ້ໝາກມ່ວງນີ້ໝົດແລ້ວ ຍັງແຕ່ຕົ້ນ ແຕ່ເມື່ອກ່ອນກໍດົກ. ອັນນີ້ຊິເປັນກໍໄມ້ ເອົາເຟືອງມາຖົມໄວ້ນີ້ໃຫ້ມັນປົ່ງຍອດ. ແຕ່ກະມື້ເຊົ້ານີ້ກະມີປະມານຢູ່ສາມສີ່ຫ້າຍອດ ແຕ່ວ່າເພິ່ນເອົາໄປແກງຫວ່າງໃດນີ້. ອັນນີ້ຄືຕໍໄມ້ ກໍໄມ້ ພີ່ນ້ອງ ນີ້ເຫັນບໍ່ນະ? ອັນນີ້ເປັນເຮືອນໄກ່ ເລົ້າໄກ່ ລົກໄກ່. ອັນນີ້ເປັນຖຽງນາ. ອັນນີ້ຄືບັນຍາກາດເດີພີ່ນ້ອງເດີ ຢູ່ທົ່ງໄຮ່ທົ່ງນາ. ບັນຍາກາດຢູ່ທົ່ງນາກໍປະມານນີ້ພີ່ນ້ອງ. ອັນນີ້ເປັນຮົ່ມຂີ້ເຫຼັກນີ້ ຢູ່ຂ້າງຖຽງນີ້. ໂອ້ຍ ຮົ່ມຄັກ. ມື້ນີ້ບໍ່ໄດ້ໄປທາງໃດພີ່ນ້ອງ ຢູ່ກັບຮົ້ວກັບສວນ ກັບໄຮ່ກັບນາ ມາເຝົ້າໝາກຖົ່ວ ເຝົ້າກ້າ ຢູ່ໃນຖຽງນາ ນອນໃຫ້ລົມພັດເຢັນສະບາຍພີ່ນ້ອງ. ອັນນີ້ຄືຖຽງນາ ນີ້ກໍຄືຕຽງ ອາໄສຢູ່ໃນຕຽງນີ້ບ່ອນເຢັນສະບາຍພີ່ນ້ອງ.